ສະບາຍດີທ່ານຜູ້ຊົມ, ມື້ນີ້ເຮົາຍ່າງເລາະທົ່ງນາອີກເນາະ, ເຊິ່ງອັນນີ້ກໍຄືບັນຍາກາດທົ່ງນາ, ຕາກ້ອງປິ່ນຢູ່ເບື້ອງນັ້ນ. ອັນນີ້ກໍຄືທົ່ງໄຮ່ທົ່ງນາເນາະ, ເຮົາຈະໄປເບິ່ງວ່າມັນຈະມີຕົວປູຕົວປາບໍ່ ຫຼືວ່າຕົວຫອຍ ຫຼືວ່າຜັກຫຍ້າເນາະ. ໄປເບິ່ງເລີຍເນາະທ່ານຜູ້ຊົມ. ໂອເຄ ທ່ານຜູ້ຊົມ ຫອຍເນາະ ຕາມຄອງນຳ, ຕາກ້ອງປິ່ນກ້ອງລົງ, ຕົວຫອຍເຕັມຢູ່ນີ້, ແຕ່ວ່າເສຍດາຍເນາະ ມັນເປຶະເປື້ອນໄດ້ໜ້ອຍໜຶ່ງ, ບໍ່ກ້າກິນປານໃດ. ແຕ່ວ່າຕາກ້ອງນຳມາ ຍ່າງມາ, ແຕ່ວ່າຄັນຊິກິນມັນຕ້ອງໄດ້ແຊ່ນ້ຳຫຼາຍໆເນາະ ຈຶ່ງກ້າກິນ, ເພາະວ່າມັນເປຶະເປື້ອນເດ້. ບໍ່ຊ່າງກິນເດ້ທ່ານຜູ້ຊົມ. ຕາມມາຕາກ້ອງ. ນີ້ໆ ຕາກ້ອງ ເບິ່ງຜັກບົ້ງນີ້ ໂອ້ ຫຼາຍອີ່ຫຼີຜັກບົ້ງ, ແຕ່ວ່າບໍ່ກ້າລົງເນາະ, ຢ້ານງູເນາະ, ຢ້ານຫຼາຍໆຢ່າງເນາະ, ເພາະວ່າມັນເປັນຂີ້ຕົມ ແລ້ວກໍນ້ຳເປຶະເປື້ອນ ບໍ່ກ້າລົງປານໃດ. ໃສ່ ບໍ່ ກັບມາກ່ອນ. ເອີ ຢ້ານເດ້ ຢ້ານເດ້. ທ່ານຜູ້ຊົມ ນີ້ຄືປາເນາະ, ຕົວປາຫຼາຍຄັບ, ປາຄໍ່ ແລ້ວກໍມີປາດຸກເນາະ. ທ່ານຜູ້ຊົມແມ່ນເຫັນບໍ່? ໂຕໃຫຍ່ເດ້ປານະ. ໂອ້ ເດັກນ້ອຍມັນຫຼິ້ນລົດນະ. ເລາະເບິ່ງ. ອັນນີ້ກໍຄືເຈົ້າຂອງສວນພໍ່ຕູ້ເນາະ, ເພິ່ນລ້ຽງງົວລ້ຽງຄວາຍ ແລ້ວກໍເຈົ້າຂອງໜອງເນາະ. ໂອ້ ເພິ່ນລວຍເລີຍ, ຄົບຊຸດໄດ້ຢູ່ນີ້ເພິ່ນ. ປາຫຼາຍອີ່ຫຼີພີ່ນ້ອງ. ເອີຍ ເອົາເບັດມາໃສ່ກ່ອນ. ຄືຄອງເນາະ ຄອງນ້ຳທີ່ວ່າເພິ່ນເຮັດໄຮ່ເຮັດນາເນາະ. ໂອ້ ມີຜັກຫຼາຍເລີຍພີ່ນ້ອງ. ຜັກບົ້ງ ຜັກທີ່ເປັນທຳມະຊາດນີ້ຫຼາຍເລີຍ. ອັນນີ້ກໍຄືໜອງເນາະ. ເດ້ ມາເກັບຢູ່ພີ້ເດ້. ໜອງນີ້ ໂອ້ ກວ້າງອີ່ຫຼີ ຄັກອີ່ຫຼີ ອຸດົມສົມບູນນະ, ມີທຳມະຊາດ ມີງົວຄວາຍ. ອັນນີ້ກໍຄືຊິມີປາຫຼາຍເນາະ, ປາ ທ່ານຜູ້ຊົມ ປາຫຼາຍ. ເພາະວ່າຫວ່າງກີ້ຍ່າງໄປນະ ໂອ້ ຕົວປາຫຼາຍອີ່ຫຼີ. ບັນຍາກາດຍາມຄ່ຳຍາມແລງ ໂອ້ ງາມອີ່ຫຼີ. ໂອ້ ມື້ນີ້ກໍຄືວ່າມີໜອງເນາະທ່ານຜູ້ຊົມ, ໜອງຂອງເພິ່ນ ຕາກ້ອງປິ່ນເບິ່ງດູ ມີໜອງ ໂອ້ ມີປາຫຼາຍ. ສ່ຳນີ້ທ່ານຜູ້ຊົມ, ສຳລັບຄລິບຂ້າພະເຈົ້າກໍຈົບເທົ່ານີ້ເນາະ. ຢ່າລືມຝາກກົດໄລ ກົດແຊ ແລ້ວກໍກົດຕິດຕາມຄລິບຂ້າພະເຈົ້າໄດ້ເດີ. ຂໍຂອບໃຈ.